ຳ ບອກໄວ້ນຳ. ນາງສາວງາ ສາທະວີສຸກຄ່ະ. ນາງສາວສົມປອງ ອັດສະຖິດຄ່ະ. ລູກເຕົ້າຂອງຊາວລາວບໍ່ມີສັນຊາດທີ່ເກີດຢູ່ໃນປະເທດໄທ ບໍ່ພຽງແຕ່ມີຄວາມຫຍຸ້ງຍາກໃນການໄດ້ຮັບສັນຊາດເທົ່ານັ້ນ, ແຕ່ເຂົາເຈົ້າເອງຍັງປະສົບກັບຄວາມຫຍຸ້ງຍາກໃນການຮຽນໜັງສື ອັນເຮັດໃຫ້ຊີວິດຂອງເຂົາເຈົ້າບໍ່ມີຄວາມກ້າວໜ້າ. ຊີວິດຢູ່ໃນອັນນ່າ ເວລາໄປຮຽນໜັງສືຢູ່ໂຮງຮຽນເປັນຈັ່ງໃດ? ເຂົາຖາມຫາທະບຽນບ້ານເດີ ບອກເບິດ. ມັນກະທໍລະມານຈ້ະ. ເວົ້າ ເຂົາຖາມຫາທະບຽນບ້ານ. ມັນກະທໍລະມານແຫຼະຄ່ະ ໄປໂຮງຮຽນກະແບບວ່າ ສອບໄປຫຍັງຈັ່ງຊີ້ ໝູ່ເຂົາກໍເວົ້າ ແບບວ່າເຂົາຂຽນບັດປະຊາຊົນຈັ່ງຊີ້ ແຕ່ກໍບໍ່ມີໝາຍເລກບັດນຳເຂົາ ມີແຕ່ເລກ 0000 ເບິດ ໝູ່ເຂົາກໍເວົ້າ ກໍຮູ້ສຶກອາຍ. ຕອນແລກຮຽນຈົບ ມ.3 ກະວ່າຊິຕໍ່ ມ.6 ກະອາຍໝູ່ ບໍ່ມີບັດນຳເຂົາ ກໍເລີຍຕ້ອງອອກ ມ.3 ມາຕໍ່ ກສນ ມ.6 ກະ ອັນນີ້ກໍຢາກຮຽນຢູ່ຄ່ະ ແຕ່ວ່າມັນຮຽນບໍ່ໄດ້ ເພາະວ່າບໍ່ກ້າໄປຈ້ະ ອາຍໝູ່ ເລີຍກໍເວົ້ານະ ຢາກຮຽນໃຫ້ມັນຈົບ ມ.6 ກໍຮຽນບໍ່ໄດ້. ພໍ່ແມ່ກໍທຸກ. ອອກໄດ້ຈັກປີແລ້ວ? ອອກໄດ້ດົນແລ້ວຈ້ະ. ອັນນີ້ອອກໄດ້ຈັກປີແລ້ວ? ໂອ້ ມາ 3-4 ປີແລ້ວຄ່ະ. ເຈົ້າ ກະ ໜູກະຢາກຮຽນຕໍ່ອີກເດ້ຄ່ະ ແຕ່ວ່າກໍຮູ້ສຶກອາຍ ອາຍຄົນອື່ນ. ຄູຖາມຫາແຕ່ທະບຽນບ້ານ. ຖາມຫາເຖິງບັດເຖິງທະບຽນບ້ານຈັ່ງຊີ້ຄ່ະ ແຕ່ກໍບໍ່ມີນຳເຂົາ ກໍເລີຍແບບຕັດສິນໃຈບໍ່ຮຽນ ໄປເຮັດງານ. ດຽວນີ້ເຮັດຫຍັງ? ເຮັດງານຄ່ະ. ຢູ່ບ້ານ. ຢູ່ບ້ານ ຕອນນີ້ລ້ຽງລູກຢູ່ບ້ານ ແຕ່ຊິໄປເຮັດງານນີ້ກະ ມັນຍາກນຳບັດນີ້ແຫຼະຄ່ະ ບັດໄທ ແບບວ່າໄປສະໝັກງານເຂົາກໍຕ້ອງການບັດປະຊາຊົນ ແຕ່ພວກເຮົາກໍບໍ່ມີບັດປະຊາຊົນຄ່ະ ມັນກໍຍາກ. ຄິດວ່າມີເຫື່ອແຮງສູ້ຢູ່ບໍ່? ມັນກໍທໍ້ບ້າງເດ້ຄ່ະ ບາງເວລາ ເພາະວ່າສູ້ກໍສູ້ມາເຫິງແຫຼະ ໜູກໍຢາກໄດ້ແບບ ພີ່ນ້ອງໜູກໍໄດ້ເບິດແຫຼະ ເຫຼືອແຕ່ໜູຄົນດຽວທີ່ບໍ່ໄດ້. ໜູກໍຕ້ອງການຄ່ະ ຕອນນີ້ເພິ່ນກໍວ່າຖ້າແມ່ໄດ້ບັດເລກ 6 ໜູຈັ່ງຊິໄດ້ ແຕ່ໜູກໍຢາກຮູ້ວ່າແມ່ໜູຊິໄດ້ຕອນໃດ ໜູຈັ່ງຊິໄດ້. ໜູເດີນເລື່ອງ ໜູກໍຢາກເດີນຢູ່ ແຕ່ໜູຕ້ອງເດີນຈັ່ງໃດ ໜູຈັ່ງຊິໄດ້ຄ່ະ. ອັນນີ້ໜູກໍລົງອຳເພີຫຼາຍເທື່ອແລ້ວຄ່ະ ຍື່ນຄຳຍື່ນດອນວ່າຊິ ອັນນີ້ຕວດດີເອັນເອກັບຍ່ານະຈ້ະ ພໍ່ໜູກໍຕາຍໄປແລ້ວ ພໍ່ຕາຍໄປແລ້ວ 5 ປີຄ່ະ. ແຕ່ວ່າໜູກໍຢາກຕວດດີເອັນເອກັບຍ່າ ທາງອຳເພີກໍວ່າຊິຮັບ ກໍບໍ່ເຫັນ ກໍບໍ່ເຫັນອີ່ຫຍັງມາສັກຢ່າງ ໜູກໍຖ້າ. ໃນວັນຕໍ່ມາ ພວກເຮົາໄດ້ເດີນທາງໄປຢ້ຽມຢາມຄອບຄົວຊາວລາວບໍ່ມີສັນຊາດ ຢູ່ບ້ານປາກຂ່າ ແລະ ສອງຄອນ ເມືອງໂພໄຊ. ຊາວໜຸ່ມສອງຄົນທີ່ເຮົາໂອ້ລົມກັນນັ້ນ ກໍເວົ້າເຖິງຄວາມຫຍຸ້ງຍາກໃນຊີວິດຂອງເຂົາເຈົ້າໃຫ້ຟັງ. ອາຍຸເທົ່າໃດລະຫັ້ນ? 25 ຄ່ະ. 25 ປີ. ຜູ້ນີ້ກໍເກີດຢູ່ນີ້ບໍ່? ຄ່ະ. ຊື່ຈັ່ງໃດຫັ້ນ? ແນະນຳ. ແນະນຳຕົວ. ນາງສາວພິມໃຈ ກອນບົວພາຈ້ະ. ເຈົ້າ. ຜູ້ນີ້. ຄ່ະ. ໜູນາງສາວບຸນມີ ໄຊຍະບຸນຍາຄ່ະ. ເຈົ້າ. ອັນ ເຂົ້າໂຮງຮຽນຢູ່ບ້ານໃດ? ໂຮງຮຽນບ້ານຈອມພຸກສູງ ສາງກຸງຄ່ະ. ເຈົ້າ. ອັນ ເລົ່າໃຫ້ຟັງໜ່ອຍ ເວລາໄປຮຽນໜັງສືຕອນແຕ່ນ້ອຍຮອດໃຫຍ່ເປັນຈັ່ງໃດ ຊີວິດໃນໂຮງຮຽນ? ລຳບາກຄ່ະ ວ່າເວລາຄຸນຄູໄດ້ຮັບໃບເຊີນມາຂໍທະບຽນບ້ານ ຫຼືວ່າຫຼັກຖານຫຍັງຕ່າງໆຄ່ະ ບໍ່ມີໃຫ້ເພິ່ນ ກະທຶນການສຶກສາກໍບໍ່ໄດ້ນຳໝູ່ຄ່ະ. ຄ່ະ ເວລາເພິ່ນໄດ້ທຶນມາຊີ້ກໍບໍ່ໄດ້ນຳໝູ່ ເພາະວ່າບໍ່ມີຫຼັກຖານນີ້ຄ່ະ. ພໍ່ກໍເປັນລາວ ແມ່ກໍເປັນລາວ ກະເພິ່ນໄດ້ຫຍັງມາກໍບໍ່ໄດ້ນຳໝູ່ ໄດ້ແຕ່ອຸປະກອນການຮຽນ ເຫຼັ້ມສອງເຫຼັ້ມ ປາກກາດິນສໍແຄ່ນັ້ນຄ່ະ. ແຕ່ທຶນການສຶກສາບໍ່ເຄີຍໄດ້ຄ່ະ. ພວກຈັກກະຍານ ພາຫະນະຊີ້ນະຄ່ະ ກໍບໍ່ໄດ້ນຳໝູ່ ບໍ່ມີຫຼັກຖານຫຍັງ ລຳບາກຄ່ະ. ອໍ ບໍ່ມີສິດເນາະ. ຄ່ະ. ຮຽນສ່ຳນີ້ກໍດີແລ້ວ. ຮຽນຮອດ ມ.ໃດ? ບໍ່ຈົບ ມ.ຄ່ະ. ຈົບ ປ.ຄ່ະ. ມັນທຸກຍາກຫຼາຍ ມັນຈົບແບບວ່າ ປ.5 ຄ່ະ. ເມື່ອເຮົາຖາມເຖິງຄວາມເຫັນຊາວໜຸ່ມບ້ານດອນຈອດ ເມືອງບຸນທະລິກ ເພິ່ນກໍເວົ້າວ່າ ຍັງມີຄວາມຫວັງຢູ່ວ່າຈະມີອາຊີບການງານທີ່ດີ. ອາຍຸເທົ່າໃດລະຫັ້ນ? ອາຍຸ 17 ປີຄ່ະ. 17 ປີ. ອັນນັ້ນ ຜູ້ນັ້ນເດ? ອັນນີ້ 17. 17 ຄືກັນເນາະ. ສ່ຳໆກັນ ລຸ້ນດຽວກັນ. ເຈົ້າ ຄິດຢູ່ວ່າໃນຊີວິດນີ້ມີຄວາມຫວັງສູງ. ຄ່ະ. ເປັນຫຍັງຈັ່ງວ່າຕ້ອງມີຄວາມຫວັງສູງ? ຢາກຮຽນ ຢາກມີ ງານເຮັດດີ ໆ ຢາກເປັນພະຍາບານ ຢາກເປັນອັນນີ້ຄືຄົນອື່ນເຂົາ ແຕ່ກໍເປັນບໍ່ໄດ້. ແຕ່ຄິດວ່າຊິເຮັດໄດ້ເນາະ. ຄ່ະ ກໍພະຍາຍາມຢູ່ ແຕ່ບໍ່ຮູ້ວ່າຈະໄດ້ບໍ່. ມີຄວາມຕັ້ງໃຈສູງຢູ່ເນາະ. ຄ່ະ. ຊື່ຈັ່ງໃດນີ້? ຊື່ເຂັມຄ່ະ. ເຂັມ. ຜູ້ນັ້ນເດ? ຕຸກຕາ. ຕຸກຕາ. ຜູ້ນັ້ນເດ ຊື່ຈັ່ງໃດ? ນິດໜ້ອຍ. ຮະ? ຊື່ນິດ. ນິດໜ້ອຍ. ຜູ້ນີ້ເດ? ສົນຄ່ະ. ສົນ. ນີ້ເດ ຜູ້ບ່າວນີ້ເດ? ນາລອນຄັບ. ນາລອນ.